າະເບິ່ງ ຄັນວ່າສຽງແບບນີ້ນີ້ແມ່ນສຸກເນາະ. ແມ່ນ. ກຳລັງແບບແໜ້ນໆນີ້ແມ່ນບໍ່ສຸກ. ສອງໜ່ວຍຢູ່ເທິງນັ້ນກໍໃກ້ຊິສຸກແລ້ວ. ອັນນີ້ ເອົາ ສີເຫຼືອງ ອັນນີ້ ໂອ້ ປາດຫອມນີ້. ໂອ້ ມັນກໍປາດງ່າຍເດ້ແບບນີ້ເນາະ. ໂດຍ ພີ່ນ້ອງເອີຍ ຢາງບໍ່ມີເລີຍ. ເບິ່ງແດ່ ໃນດຽວນະ. ໃສ່ກໍເລີຍແວະເອົາມາກ່ອນ. ແມ່ພະລັກວ່າຢາກລ້ຽງໄກ່ ໃຫ້ລາວໄປເອົາ ບອກລາວເດີ ຄັນແບບ ຖາມຢູ່ ຖາມເຮົາຢູ່ ໃຫ້ລາວໄປເອົາ. ນີ້ແຫຼະ. ຕົວນີ້ແຫຼະວ່າຈະເອົາໄວ້ໃຫ້ພໍ່ສຽງ. ປາດໂທ້ ພີ່ນ້ອງເອີຍ ໂພດອີ່ຫຼີນີ້ເນາະ. ເອົ້າ ມື້ນີ້ມາຈອບແມ່ໃຫຍ່ສີມື້ນີ້ ມາຈອບແມ່ໃຫຍ່ສີຢູ່ກົກນີ້ເລີຍພີ່ນ້ອງເອີຍ ເບິ່ງ ປາ ມັນບໍ່ມີຢາງເລີຍ. ຄືໜ່ວຍປ້ອມງາມແທ້ນີ້ເນາະ. ໂດຍ ໃຫຍ່ກໍທັງໃຫຍ່ແລະກໍຫວານ ບໍ່ມີຢາງ. ຖືວ່າເບິ່ງພີ່ນ້ອງເອີຍ ອັນນີ້ ໂອ້ ມັນສຸກຢູ່ເດ້ນີ້ ຄືວ່າບວມແລ້ວນະ. ຄັນສຸກວ່າຄັນບໍ່ສຽງ ເມືອບ້ານນະ ຝາກໃຫ້ນ້ອງໆນຳ. ໂອ້ ບໍ່ ຄັນວ່າເຮົາປິດນີ້ມັນມ່ວມເລີຍເດ້ນີ້ນະເນາະ. ມັນສຸກເດ້ນີ້ພີ່ນ້ອງເອີຍ. ຕົວນັ້ນຈົນຈະຫັກ. ຮະ? ໃຫຍ່ ໃຫຍ່ແຮງເນາະ. ສຸກແລ້ວບໍ່ຕົວເທິງຫັ້ນກະ? ຍັງ. ໂອ້ໂທ້ ເອົາ ທາງເບິ່ງໄດ໋ ບາງເທື່ອນີ້ເດີນທາງບັດຢ້ານບໍ່ໄດ້ແວະ ບາງເທື່ອພ້າວແລ້ວກໍຢຽບດ້ວຍກໍມີຄືກັນໄດ໋. ພີ່ນ້ອງເນາະ ມື້ນີ້ກໍແວະມາຢ້ຽມມາຢາມທາງນ້ອງປູນາ ມື້ນີ້ກໍພີ່ນ້ອງເນາະ ກໍມາແຕ່ບ້ານແກ້ງຫຼວງໃນ ເຂົ້າໄປວຽກງານເນາະ ສຳລັບທາງບ້ານຂອງທາງແມ່ຕູ້ພັນຫຼໍ່ເນາະ ພີ່ນ້ອງເນາະ ກໍເລີຍແວະເຂົ້າມາຫາທາງນ້ອງປູນາ ພີ່ນ້ອງ ນານແລ້ວເນາະ ພີ່ນ້ອງເນາະ. ເອົາເນາະ ສະບາຍດີເດີພີ່ນ້ອງເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເຮົານຳກັນເບິດສູ່ຜູ້ຄົນ ພີ່ນ້ອງເນາະ. ພົບເຈີກັນຢູ່ທີ່ບ້ານ ອັນນີ້ແກ້ງຫຼວງນອກແມ່ນບໍ່ລູກ? ນັ້ນແກ້ງຫຼວງໃນເນາະ ນີ້ແກ້ງ ແກ້ງຫຼວງໃນ ອັນນີ້ແກ້ງຫຼວງເໜືອເລີຍ. ອໍ ຄົນລະອັນນ່າ ອັນນີ້ເນາະ ແກ້ງຫຼວງ ສາມແກ້ງຫຼວງ. ເອົ້າ ຄືຫຼາຍແທ້ ແກ້ງຫຼວງຕິດກັນ ນີ້ເປັນແກ້ງຫຼວງຄືກັນ. ໂດຍໆ ເອົາຂະໜົມມາລະ. ຂອບໃຈເດີ. ຈັກຊິເອົາຫຍັງມາຝາກພີ່ນ້ອງເອີຍ ເອົາຂະໜົມມາລະ. ອັນນ່າ ຢູ່ນີ້ນະມີຢູ່ສາມແກ້ງຫຼວງຊັ້ນບໍ່? ໂດຍ. ເຈົ້ານີ້ແກ້ງຫຼວງຫຍັງຊະເຈົ້ານີ້? ແກ້ງຫຼວງເໜືອ. ແກ້ງຫຼວງເໜືອເນາະ. ໂດຍ. ໝາກຂຽບປີນີ້ກະດົກດົກ. ໝາກຂຽບ. ໂດຍ. ໃຊ່ໝາກຂຽບ. ໂອ້ຍ ມັນໜ່ວຍນ້ອຍແທ້. ໂອ້ ແຫຼະ ແຕ່ມັນດົກ. ຫວານຢູ່ບໍ່ລະ? ຫວານ. ເບິ່ງກ່ອນຊະ ຄັນວ່າມື້ເດີນທາງເມືອຄັນນັ້ນ ດຽວບໍ່ຊຽງຊິແວະເຂົ້າມາຫາເດີ. ໂດຍ. ດຽວຊິມາອຸດໜູນລາວ ພີ່ນ້ອງເອີຍ ຊິເອົາເບິດນີ້ຈັກສອງສາມບາດ. ບໍ່ດອກ ໃຫ້ນ້ອງໆກິນ. ໃຫ້ ອັນບາງເທື່ອດຽວຊື້ ແບບນ້າບ່າວຊິຊື້ເອົາ ແລ້ວກໍແຕ່ວ່າເມືອຝາກໃຫ້ຄົນອື່ນເດ້. ໂດຍ. ສຳລັບທາງວ່າເຈົ້າຊິໃຫ້ຝາກນ້າບ່າວກໍຈັ່ງວ່າກັນ ຖ້າວ່າມັນເຫຼືອຫັ້ນນະ. ໂດຍ. ແຕ່ບໍ່ຊຽງຊິຊື້ແລ້ວເມືອຝາກທາງພີ່ນ້ອງນຳຫັ້ນນະ. ໂດຍ. ເພາະຢູ່ບ້ານກໍບໍ່ຄ່ອຍມີແດ່. ສີຫຍັງເກາະອັນນີ້ນະ? ສີເຫຼືອງ. ສີເຫຼືອງບໍ່? ໂດຍ. ອໍ ມັນບໍ່ມີຢາງເລີຍ. ໂອ້ ເນາະ. ໃຫຍ່ສ່ຳນີ້ແຫຼະ ໃຫຍ່. ໂອ້ ໃຫຍ່. ອັນໝາກມີ້ອີກພັນໜຶ່ງກະໝາກມີ້ອັນຫຍັງເກາະ ຈັກເພິ່ນຮ້ອງວ່າສັງແຫຼະພີ່ນ້ອງ ທີ່ບໍ່ຊຽງເອົາເມືອຕອນນັ້ນນະ ມັນເປັນສີຊົມພູນັ້ນ ຕອນນັ້ນເນື້ອມັນນະ. ບໍ່ຄ່ອຍຫວານປານໃດ ກິນແລ້ວ ແຕ່ວ່າມັນບໍ່ຄ່ອຍຫວານອັນນັ້ນເນາະ. ໂດຍ. ມັນຍັງ ໝາກມີ້ຫວຽດເພິ່ນວ່າ. ແມ່ນບໍ່? ແມ່ນ. ອັນເປັນສີຊົມພູແດງໆຫັ້ນນະ. ໂດຍ. ລູກປ້າຂ້ອຍກໍເພິ່ນເອົາໃຫ້. ກິນບໍ່ຄ່ອຍແຊບປານໃດ. ບໍ່ຄ່ອຍຫວານປານໃດອັນນັ້ນເນາະ. ໂດຍ. ແຕ່ໝາກມີ້ນີ້ຂ້ອຍກິນຫວານແຫຼະ. ເອົາເປັນວ່າຈອງໄວ້ຊະເດີ ໂຕນີ້ເດີ. ໂດຍ. ດຽວຈອງ ຄັນວ່າເດີນທາງເມືອກໍດຽວຊິແວະເຂົ້າມາຫາ. ໂດຍ. ກັບໂຕເທິງນັ້ນມັນກໍໄດ້. ກືອບຈະຫັກ. ມັນງາມັນນັ້ນບໍ່ນະ? ມັນໜັກແລ້ວ ໃກ້ຈະສຸກແລ້ວ. ໂອ້ ບໍ່ຈັກ 10 ໂລເນາະ. ບໍ່ຮູ້ແຫຼະ. ໃຫຍ່ເດ້. ແຕ່ໂຕນີ້ງາມ. ໂຕນີ້ລະຄັກເນາະ. ຍັງ ໃຫຍ່. ໂອ້ ນັ້ນ ໂຕນັ້ນເຫັນນ້ອງດອກແກ້ວພຸ້ນນັ້ນ ໂຕເທິງນັ້ນ. ຮະ? ຄືສຸກ ໂຕເທິງນັ້ນ ນັ້ນ ໂຕເທິງໃຫຍ່ນີ້. ສຸກແລ້ວອັນນັ້ນນະເນາະ ສີມັນຂາດແລ້ວ ຈົນວ່າມັນຕົກລົງໄດ້ ໄປແມ່. ບາດ ໄປ ມາປາດໄປ. ແຕ່ເອັດກັນໜ່ວຍເດີ. ໂອ້ ສຸກແທ້ວະ. ເອົາ ເອີດ ໄຂ່ແນ່ມັນບໍ່ສຸກ ໄຂ່ແນ່ມັນບໍ່ແຕກ. ສຸກ ສຸກ ສຸກແຮງໂຕນີ້ນະ. ອອກເດີ ຖືກຫົວເດີ. ມາ ບາດນີ້ເນາະ ໂດຍ ພໍດີແລ້ວ ໄປຜ່າລອງຊິມເບິ່ງ ໃຫຍ່ແຮງ. ເອົາເນາະ ພໍ່ນ້ອງປູນາ. ໂດຍ ສະບາຍດີເດີ. ເປັນຜູ້ບ່າວໂຮງງານເດ້ນີ້ເນາະ. ພັກວຽກມື້ນີ້. ມື້ນີ້ພັກບໍ່ມື້ນີ້ນະ? ຂໍພັກນຳເພິ່ນ. ໂອ້ ໂອ້ ເອົາ ຝາກເນື້ອຝາກທ້ອງແດ່ເດີຊະ. ມີດບໍ່ມີບໍ່? ເອີ ໄດ້ເຈົ້າລວມເຕະປານເດີ. ມີດນະ ຈິ້ມລົງນະ ຜ່າກາງໂລດເດ້ ມັນຈັ່ງງ່າຍ. ປີກາຍນີ້ແຮງໃຫຍ່ກວ່ານີ້. ໂອ້ ມັນຈົນອັນນັ້ນແຫຼະ ຈັກໜ່ອຍມັນເປື່ອຍເດ້ນີ້. ແມ່ນ. ຄັນວ່າດີແລ້ວນີ້. ບໍ່ໄຄ ໂອ້ ມັນບໍ່ແມ່ນ ມັນມີເປື່ອຍ. ເຄາະເບິ່ງ ຄັນວ່າສຽງແບບນີ້ນີ້ແມ່ນສຸກເນາະ. ແມ່ນ. ກຳລັງແບບແໜ້ນໆນີ້ແມ່ນບໍ່ສຸກ. ສອງໜ່ວຍຢູ່ເທິງນັ້ນກໍໃກ້ຈະສຸກແລ້ວ. ບໍ່ມີຢາງ. ອັນນີ້ໄດ້ ມັນມີຢາງ ໂອ້ຍ ແຕ່ຢູ່ເທິງ. ໂອ້ ພໍເອົາພັນໄວ້ຢູ່ເດ້ນີ້ເນາະ. ພໍເອົາໄວ້ໄປປູກຢູ່ເດ້ນີ້. ຢ້ານແມ່ຍາຍສີມັກແຫຼະ. ບຸກມາຫາແມ່ຍາຍສີມື້ນີ້ເລີຍຊິມເລີຍພີ່ນ້ອງເອີຍ. ໂອ້ ຍັງບໍ່ທັນສຸກນີ້. ບໍ່ສຸກແລ້ວ ມັນຈັ່ງສີແນວນີ້. ເອົາ ສຸກແດ່. ສຸກປານໃດ. ສຸກແຕ່ກິນ ເຫຼືອງເລີຍເດ້. ພໍດີແລ້ວ ຜ່າແລ້ວກະໃຫ້ມັນອັນນັ້ນກະແມ່ນ ບໍ່ແລງນີ້ກະເຫຼືອງສຸກພໍດີເລີຍ. ອັນນີ້ ເອົາ ສີເຫຼືອງ ອັນນີ້ ໂອ້ ປາດຫອມ ນີ້ເອົາໄວ້ໃຫ້ພໍ່ຊຽງ. ໂອ້ຍ ຄືຫຼາຍແທ້ ເອົາຈັກເຄິ່ງໜຶ່ງຊະ. ໃຫ້ກິນ. ເອົາເມືອໂລດ. ເອົາເມືອໃຫ້ ໃຫ້ເອົາເມືອເປັນໜ່ວຍ. ດຽວມາຜ່າກັນກິນກ່ອນເນາະ ລອງແກະເບິ່ງຢູ່ຫັ້ນ. ນີ້ຜ່າຕົວນີ້ກໍໄດ້. ຜ່າຕົວນີ້. ຜ່າຕົວນີ້ກໍໄດ້ ຜ່າໂລດ. ເອົາລອງມາ ລອງມາກິນເບິ່ງນຳກັນນະ ມາ. ໂອ້ ເອົາ ນັ່ງກ່ອນ. ໂອ້ໂທ້ ກິນ ຫອມແທ້. ໂອ້ ດີໆ ນີ້ເນາະ. ໄດ້ບໍ່? ແຕ່ວ່າເນື້ອນີ້ໃຫຍ່ເດ້ເນາະ. ໂດຍ. ເບິ່ງພີ່ນ້ອງ ເນື້ອນີ້ຊ່ຳນີ້ເລີຍ. ກຳປັ້ນ. ໃຫຍ່ແຮງ. ໂອ້ຍ ຢູ່ບ້ານນີ້ຢາກໄດ້ແຮງໃນມັນ. ໂອ້ ຄັກເລີຍນີ້ເນາະ. ຢາກໄດ້ແນວມັນ. ມັນສຸກແລ້ວເອົາແນວໄປປູກ. ເຫັນອັນນັ້ນຢູ່ນັ້ນຕົ້ນໜຶ່ງ ຢູ່ນຳນັ້ນ ຍັງນ້ອຍຕົ້ນມັນ. ເອົາ ມາລອງມາຊິມເບິ່ງເນາະ ເປັນຈັ່ງໃດພີ່ນ້ອງ. ເປັນຈັ່ງໃດ? ເບິ່ງງາມແທ້ ອັນນີ້ເດ້ ວາດໄປ. ເອົາ ມາເດີພີ່ນ້ອງເອີຍ ເຈີແລ້ວມື້ນີ້ ໄປເຈີແມ່ໃຫຍ່ສີແລ້ວມື້ນີ້. ໂອ້ຍ ໃສ່ນັ້ນຫຼາຍແທ້ນະ. ໂອ້ຍ ໂອ້ ເອົາ ພີ່ນ້ອງເອີຍ ຂໍນັ່ງກ່ອນຊະເນາະ. ສຸດຫຼາຍນີ້ໄປມີແຕ່ບຸກຢ່າງດຽວ ມື້ນີ້ມານັ່ງກ່ອນມື້ນີ້. ຫາກໍມາແຕ່ບ້ານແກ້ງຫຼວງເຮົາກະ ໂດຍ ແກ້ງຫຼວງໃນ. ໂດຍ. ພາອັນທາງຊ່າງອັນນັ້ນໄປເບິ່ງເພິ່ນເຮັດເຮືອນຢູ່ຫັ້ນ. ໂດຍ. ຫຼັງໜຶ່ງ ອັນພໍ່ຕູ້ ແມ່ຕູ້ພັນຫຼໍ່ນະ. ໂດຍ. ຈັກລາວຊື່ຫຍັງບໍ່? ຊື່ອັນບໍ່? ໂອ້ ກໍຖາມຢູ່ຫາກລືມເລີຍ. ຂ້ອຍກໍບໍ່ຮູ້ຄືກັນພີ່ນ້ອງ. ອັນນັ້ນເອື້ອຍນັ້ນກໍອາແມກຊື່. ຮູ້ຈັກຢູ່ບໍ່ ຊຸມເຈົ້າກະ? ເອື້ອຍແຫຼະນັ້ນກໍໄດ້. ຮະ? ພີ່ນ້ອງ ພີ່ນ້ອງຄືກັນ. ເວົ້າອີກແລ້ວນີ້. ໂດຍ. ອ້າວ ເປັນພີ່ນ້ອງກັນບໍ່ນະ? ໂດຍ ພີ່ນ້ອງກັນ. ເງິນຜັກ ອັນນັ້ນຜົວລາວກໍອ້າຍເຂີຍ. ຫຼານຂອງພໍ່ເດ້. ເປັນຫຼານເນາະ ຄືວ່າກໍໄລ່ໄປໄລ່ມາກໍເປັນລູກພີ່ລູກນ້ອງ ເປັນພີ່ນ້ອງກັນ. ພໍດີແລ້ວ ຊ່ຳນີ້ແຫຼະ ຄັນວ່າສຸກຫຼາຍມັນບໍ່ແຊບ. ແມ່ນ. ສຸກຫຼາຍກໍຫວານ. ແມ່ນ. ນີ້ກໍຫວານ. ຄັນວ່າສຸກຫຼາຍແລ້ວມັນເປື່ອຍເດ້. ໃສ່ຫາມາລອງເບິ່ງກ່ອນເດີ ຊະເດີ. ມັນບໍ່ແມ່ນໝາກໝີ່ເປື່ອຍ. ເອົາ ບໍ່ແມ່ນບໍ່? ແມ່ນ. ໂອ້ ອາຍຸຊະ ໂອ້ ມັນກອບເດ້ນີ້ເນາະ. ໂດຍ. ອໍ ມັນບໍ່ມີຢາງເລີຍ ເນາະ ຢາງບໍ່ມີເລີຍແບບ ຄັນໝາກໝີ່ແນວອື່ນນັ້ນຢາງເຕັມເລີຍ. ຢາງໄດ້ສ່ຳຫຼາຍ. ຫັກກັບ ເບິ່ງ ຫັກກໍເອົາໄມ້ໆນີ້ຟາດ ເອີ ຢາງເຕັມໝົດເລີຍ. ອອກແລ້ວນີ້ ໄປປູກມາ. ປີກາຍນີ້ເຮົາ ໜັກໄປກາໃຫ້ບ່າວລາວ. ບ່າວລາວໄດ້ບໍ່? ໃຫຍ່ແລ້ວບໍ່ຈັກ. ນິ້ມເນາະ. ມັນທັນ ຫວານປານໃດ. ຕ້ອງສຸກກວ່ານີ້ຈັກໜ້ອຍເນາະ ອັນນັ້ນນະ. ຕອນພໍ່ຊຽງເມືອບ້ານນັ້ນ ບໍ່ຮູ້ ພໍ່ຊຽງເມືອ ມື້ນັ້ນສຸກແຮງເຫຼືອງ. ໂອ້ ໜ້າໄປເຮັດວຽກຕະຫຼອດ ບໍ່ໄດ້ພັກເລີຍ. ບ່າວ ພັກຢູ່ ພັກຢູ່ ເບິ່ງອ້າຍເຈົ້າ. ເບິ່ງເອົາ ມາກິນ ກິນ ກິນນຳກັນ. ເມືອແລ້ວໄດ໋ ໂອ້ ແບບ ຊັ້ນກະມີອັນ ໂຕໜ່ວຍໂຕນັ້ນ ອັນ ນ້າບ່າວຈອງເດີ ວັນທີ 28 ໄດ້ເດີນທາງ. ພໍດີແລ້ວ. ສອງໜ່ວຍຢູ່ເທິງນັ້ນກໍໃກ້ຈະສຸກແລ້ວ. ເທື່ອເມືອເຮັດບຸນນະ. ມັນໜ່ວຍງາມ. ກິນໄໝ? ໂອ້ ເນາະ ເອົາຫຍັງນີ້ ໃນມັນຄືອອກໄປແນວນີ້ ອັນນີ້ເນາະ ນະ ອອກຮາກອອກຫຍັງເບິດແຫຼະ. ຮາກ. ໂອ້ ຮາກເປັນພອຍ. ເອົາໄປໃຫ້ແມ່ທາງນ້ອງໆເພິ່ນ. ເອີ ໂອ້ ອາບນ້ຳກ່ອນເດີ. ໂດຍ ອ້າຍ ເອົາ ຕາມສະບາຍເນາະ. ເອົາໃຫ້ເບິດນີ້ເລີຍບໍ່ ອັນນີ້ກະ? ໂດຍ. ໂອ້ ແລ້ວນີ້ພີ່ນ້ອງ ແຕ່ວ່າມັນຍັງບໍ່ທັນຫວານປານໃດ ກໍໃຫ້ມັນອັນນີ້ຈັກໜ້ອຍ. ເອີ ເນາະ ຢາງບໍ່ມີເລີຍ. ໂຕນີ້ບໍ່ຄ່ອຍໃຫຍ່ ໂຕຂ້ອຍປິດມື້ພໍ່ຊຽງເມືອນັ້ນໃຫຍ່ກວ່ານີ້. ໃຫຍ່ແບບໃຫຍ່ ບໍ່ມີຢາງ ແລ້ວກໍແບບ ໂອ້ ມັນກໍປາດງ່າຍເດ້ແບບນີ້ເນາະ. ໂດຍ. ພີ່ນ້ອງ ຢາງບໍ່ມີເລີຍ. ເບິ່ງແດ່ ໃນດຽວນະ ຊ່ອງກຳປັ້ນນີ້ ໃຫຍ່ແຮງໂຕນີ້. ໂອ້ ເນື້ອແມ່ ສຸດຍອດເລີຍ. ແບບນ້ອງໆກິນກໍບໍ່ໄດ້ ເຈັບ. ຄັກແລ້ວແບບນີ້ນະ. ແລ້ວມັນເຫຼືອງຈັກໜ້ອຍເນາະ ມັນຈັ່ງອັນນີ້ເນາະ. ໂດຍ. ມັນຈັ່ງຫວານເພິ່ນ. ເອີ ນະ ມັນແບບຄືເຈ້ຍນະ ຄັນຊິເວົ້າກະ ຄືເຈ້ຍ ຄືກະຫຼາດນີ້. ເອົາ ອີ່ມແລ້ວ ມື້ນີ້ພີ່ນ້ອງ ທັງອີ່ມທັງຫໍ່ມື້ນີ້ຂ້ອຍ. ໄກ່ເຈົ້າຫຼາຍໂຕຢູ່ບໍ່? ຍັງຢູ່ ຍັງນ້ອຍ. ຄືຍິນວ່າທາງອັນ ຄືວ່ານະ ຄັນວ່າເຂົາເຈົ້າມາພີ້ ຍິນທາງນ້ອງຮັງວ່າຊິມາຫາຊື້ນຳເຈົ້າ ພໍໄດ້ມື້ລ້ຽງນະວະ. ບໍ່ຮູ້ຄືກັນແຫຼະ. ບໍ່ຄ່ອຍມີປານໃດ ແຕ່ເອື້ອນປ້າຂ້ອຍຫຼາຍຂາຍ. ລອງຖາມເບິ່ງພຸ້ນເນາະ. ເພິ່ນລາວຂາຍ. ຄາຣາເວວເລີຍພີ່ນ້ອງເນາະ ແຊບ. ໃຜກໍຢາກໄດ້ໝົດນາຍມັນ. ໃສ່ເອື້ອຍແມ່ ອໍ ນິ້ມເນາະ ນິ້ມຄັກ ນິ້ມຄັກ ເພິ່ນວ່າຫວານ. ຫວານທັນໃດ ສີ່ໜ່ວຍ ຫ້າໜ່ວຍແລ້ວ ເອື້ອຍກິນ. ເອີ ແບບມັນ 10 ໜ່ວຍເດ້. ຄັນວ່າມັນສຸກກວ່ານີ້ແລ້ວ ມັນຊິຫວານກວ່ານີ້ບໍ່? ແມ່ນ. ໂດຍ. ມື້ນັ້ນເຫຼືອງແບບນີ້ເລີຍ. ຢູ່ນອກ. ແຕ່ວ່າອັນນີ້ຍັງ ມັນຍັງຢາກອັນນັ້ນຢູ່ເນາະ. ເນາະ ເປັນຈັ່ງໃດຊະ ຊ່ວງນີ້ໄຮ່ສວນແລ້ວເບິດແລ້ວບໍ່? ງາມຢູ່ບໍ່ເຂົ້າ? ເຂົ້າໄຮ່ພຸ້ນນະ. ເຂົ້າຢູ່ຫ້ວຍງາມ ມັນງາມ ງາມແລ້ວ ມັນຕາຍແລ້ວນະ ມັນແດດນີ້. າມຢູ່ລຸ່ມແມ່ ແຖວລຸ່ມເນາະ. ແມ່ນ. ຂ້າງນີ້ງາມ ຂ້າງນີ້ບໍ່ງາມ. ຢູ່ເທິງນີ້ ທາງຫຍ້າກໍບໍ່ແມ່ນງ່າຍບໍ່? ແລ້ວ ແລ້ວ ຫາກະແລ້ວເສຍຫຍ້າ. ແລ້ວນີ້ແລ້ວມື້ວານນີ້. ສອງເທື່ອແລ້ວເສຍຫຍ້າມັນ ຢູ່ລຸ່ມມາ ຢູ່ລຸ່ມ ຜູ້ງາມກໍ ເດືອນໜຶ່ງເລີຍເສຍຫຍ້າ. ອັນນີ້ແລ້ວ ຫຍ້າມັນ ມັນເລີຍຊ່ຳນີ້ແລ້ວ. ແຕ່ມັນງາມຢູ່ ຢູ່ຫ້ວຍ. ຊ່ວງນີ້ບໍ່ວ່າຢູ່ໃສເນາະ ມີແຕ່ເສຍຫຍ້າ ບຸກເບີກ ເສຍຫຍ້າເຂົ້າ ເສຍຫຍ້າໄຮ່ ຫຍ້າສວນ ຫຍ້າມັນ ກຳລັງບຸກເບີກ. ຫຍ້າມັນຊ່ວງນີ້ຄັນໄດ້ເງິນກໍ ມື້ເຊົ້ານີ້ເອື້ອຍໄປສີດເອົາໄດ້ສາມປ໋ອງຢາ. ສີດຢາຂ້າຫຍ້າຫັ້ນບໍ່? ພໍໄດ້ບໍ່ທັນເນາະ. ຂ້າງແມ່ຂ້ອຍສີດແລ້ວງາມມັນ ຂ້າງແມ່ບໍ່ໄດ້ສີດບໍ່ງາມ. ປົກກະຕິນີ້ໄປວຽກຊຸມື້ບໍ່? ໄປຊຸມື້. ມື້ວານນີ້ພັກ ເອົາໄປຊຸມື້. ແລ້ວເສຍຫຍ້າ ມື້ອື່ນນີ້ກໍເອີຍໄປ. ໜໍ່ໄມ້ກໍຫາກະຕົ້ມ. ເຮັດແຕ່ວຽກເນາະ. ໂອ້ ໂຄດແດະນີ້. ອັນລາວເຮັດວຽກງານຢູ່ນີ້ກໍໄດ້ຢູ່ແລ້ວຫວາບໍ່ ທາງອ້າຍລາວ? ອ້າຍເຈົ້າ ເອົາເຈົ້າ. ວ່າໃຫ້ເຂົາເຈົ້າໃຫ້ເດືອນເທົ່າໃດນະ ເຮັດຢູ່ນີ້ນະ? ມື້ວານນີ້ ເອົາໃຫ້ເປັນມື້ບໍ່? 200,000. ມື້ 200,000 ແຕ່ວ່າຮັບເງິນເປັນເດືອນຄືກັນ. ອໍ ແຕ່ກໍໄລ່ເປັນມື້ເອົາ. ແຕ່ວ່າໄລ່ ນີ້ພັກ ໄລ່ເປັນອັນລາຍວັນຄືກັນເນາະ. ໂດຍ. ວັນເທົ່າໃດນະ? ວັນ 200,000 ກິນເຂົ້ານຳເພິ່ນ. ໂອ້ ທຳມະດາເດ້ 200,000 ເນາະ. ເຂົ້າກໍສອງຄາບ ພໍດີແຕ່ເຊົ້າກິນເຂົ້າປຸ້ນ. ຄົນງານນີ້ບໍ່ເວົ້າໄດ້ເນາະ. ໂອ້ ເຕັມເລີຍບໍ່? ເຕັມຄົນເລີຍ. ລົງໄປນີ້ແມ່ນບໍ່? ໝ່ອງຮ້ານນີ້ບໍ່? ແມ່ນ ກ່ອນ. ໂອ້ ເຂົາເຈົ້າເປີດ ຕາມສາກົນແຕ່ເກົ່າເດ້. ເຂົາເຈົ້າອັນເປີດກ່ຽວກັບມັນໂຮງງານອີ່ຫຍັງເກາະ? ໂຮງງານເຊີນເຄີ ຄ້າຍໆແບບສະໄນເປີນີ້ບໍ່? ແມ່ນ. ອໍ ກ່ຽວກັບພວກໄມ້ອີ່ຫຍັງເນາະ. ຈັ່ງວ່າ ແຕ່ວ່າມັນໂຮງງານໃຫຍ່ເນາະ ເຂົາເຈົ້າເປີດ ແມ່ນ ກໍໃຫຍ່ແຮງແບບ ແຕ່ເພິ່ນ ໄວອີກ. ຈຸຕຳຫຼວດຄຸມເວົ້າຍັງເຂົາຊິຂະຫຍາຍຕໍ່ອີກ. ຍັບຂຶ້ນໄປເທິງອີກບໍ່? ແມ່ນ. ແບບເພິ່ນຕິດຮູບແຕ່ຕອນເພິ່ນຈະເຮັດແລ້ວ. ໂພດດີໆ ໃຫຍ່ແຮງນະພີ່ນ້ອງ. ເອົາ ດີແລ້ວ ເພິ່ນພໍໄດ້ເຮັດວຽກເຮັດງານເນາະ ຄັນວ່າມີໂຮງງານກະ ອ້າຍເຈົ້າເຮັດຢູ່ທາງຫວຽດເຮັດ 200,000 ເຂົາເຮັດຢູ່ຈີນກໍ 250,000. ບໍລິສັດໃຫຍ່ຫັ້ນ 250,000 ກິນເຂົ້າເຮົາເອງ. ແບບເຂົ້ານຳວຽກບໍລິສັດເລີຍ. ຄັນວ່າອັນນັ້ນກະ ອັນນີ້ເຮົາເຂົ້າທາງບໍລິສັດຮັບເໝົາເດ້ ກິນເຂົ້ານຳເພິ່ນເລີຍ. ອີ່ມແລ້ວບໍ່ພໍ່ເຈນ? ໄດ້ຫວານ. ກໍຍັງເຮັດຢູ່ດຽວນີ້ກະເນາະ. ໂອ້ ໜັກຢູ່ບໍ່ອ້າຍ? ໜັກຢູ່ບໍ່ ຫຼືວ່າທຳມະດາ? ທຳມະດາຢູ່. ທຳມະດາເນາະ ວຽກງານ. ກ່ຽວກັບແບບໃດນີ້ນະ? ເຮົາແບບວ່າປະເພດມ້າງແບບ ແລ້ວກໍຊ່ອຍຈີນຕີແບບ ຍື່ນເຫຼັກຍື່ນຫຍັງໃຫ້ມັນ. ອໍ ຕີແບບໂຄງຮ່າງໂຄງສ້າງແບບຊີ້ບໍ່? ແມ່ນ. ແລ້ວກໍມ້າງແບບ ກອງເຫຼັກກອງໄວ້ບ່ອນດຽວ ເອົາເຫຼັກກອງໄວ້ບ່ອນດຽວ. ແລ້ວກໍເທເພດານນັ້ນ ໃຫ້ກອງໄວ້ ບັດນີ້ຍ້າຍໄປບ່ອນອື່ນອີກ. ເຮັດຫຼາຍຫຼັງເດ້ ບ່ອນແບບບ່ອນເຂົາຕັ້ງ ບ່ອນເຂົາຕັ້ງຈັກຕັ້ງຫຍັງ ເຂົາເຮັດແບບນັ້ນ. ເຂົາເທໃສ່ປູນແລ້ວກໍມ້າງຄືນ ປູນມັນແຫ້ງແລ້ວ. ກໍຖືວ່າພໍໄດ້ເຮັດເນາະ ບໍ່ໄດ້ເຖິງກັບໜັກເນາະ. ບໍ່. ໂອ້ ໃຄຢູ່ຊະເນາະ. ພໍໄດ້ເຮັດ. ເປັນບິດຊິເຂົ້າວ່າ ໂອ້ຍ ເຮັດໄດ້ຢູ່ບໍ່ວະ ເພາະວ່າບໍ່ເຄີຍເຮັດ ບໍ່ເຄີຍເຮັດແບບງານໃຫຍ່ແນວນີ້ເດ້. ສ່ວນຫຼາຍມີແຕ່ງານຕາມເຮືອນຕາມຊານເນາະ. ແມ່ນ. ມີແຕ່ງານແບບວ່າຕັດຫຍ້າໄມ້ວິກບໍ່ ຫຍັງບໍ່. ແລ້ວເຮົາເຮັດງານແບບກັບບໍລິສັດ ເຮົາບັດຢູ່ໃນລະບົບເຂົາເຈົ້າເນາະ. ແມ່ນ ເຮົາຕ້ອງເຮັດຕາມລະບົບ. ໂອ້ ເຂົ້າງານຈັກໂມງເກາະ? ເຂົ້າງານ 7 ໂມງຍັງ. 7 ໂມງ ເລີກນີ້ ເລີກທ່ຽງຫັ້ນ 11 ໂມງ 25 ນາທີ. ພັກກິນເຂົ້າເນາະ. ແມ່ນ ເຂົ້າບ່າຍໂມງບໍ່? ບັດເຂົ້າຕອນແລງຫັ້ນ 2 ໂມງ. ເລີກຈັກໂມງບັດນີ້ນະ? ເລີກ 5 ໂມງ 57. ໂອ້ ກໍທຳມະດານີ້ເນາະ. ແມ່ນ. ທຳມະດາຢູ່ຊະພີ່ນ້ອງເອີຍ. ເຂົ້າທ້າຍເດືອນແລ້ວ ເຂົ້າຮັບວານນີ້ໄດ້ 2 ລ້ານ 2. ເງິນເດືອນບໍ່? ແມ່ນ. ເຂົ້າທ້າຍເດືອນເດ້. ໂດຍ. ເດືອນນີ້ແຫຼະ ໄດ້ 16 ມື້ແລ້ວເຮັດ. ຝົນຕົກແດ່ ພັກຝົນຕົກນັ້ນ ແບບມັນມີວຽກຢູ່ນອກ ມັນບໍ່ມີແບບຢູ່ໃນເຮືອນ. ບໍ່ມີວຽກເຮັດ ບັດນີ້ພັກ ຝົນຕົກແຮງ. ໂດຍ. ຍາມແດດນີ້ມ່ວນ ເຮັດວຽກ. ໃຜຢູ່ອັນເຮັດຫຼາຍຄົນເນາະ. ແມ່ນ. ພໍອັນມ່ວນເນາະ ພໍບໍ່ເມື່ອຍ. ຜູ້ສະໝັກຢາກເຂົ້າກໍມີ. ແມ່ນ ຍັງຫາງານຫາຍາກຊຸມື້ນີ້ເນາະ. ແມ່ນ ຫຼາຍຄົນແລ້ວ ມັນບໍ່ສູ້ເອົາປານໃດ. ມັນໃຊ້ແບບອື່ນແດ່ກໍໄດ້. ໂອ້ ເນາະ ເອົາເບິ່ງກ່ອນພີ່ນ້ອງ ເອົາໝີ່ໃຫ້ທາງນ້ອງເພິ່ນກ່ອນ ໄປຕົ້ມ. ໄປເອົາ ໂອ້ຍ. ເບິ່ງ ເປັນພະລັກແປເດ້ ເປັນພະລັກ ເປັນປະຊາ ປະຊາຈຳກວຍ ກະປານກໍເບິ່ງແທ້. ໂອ້ ແດດເນາະ ມື້ນີ້ກໍເນາະ ແດດແຮງ ແດດແຮງ. ເອົາ ກະຫັ້ນລະພີ່ນ້ອງເອີຍ ທາງເບິ່ງອີກມື້ສອງມື້ເນາະ ໄດ້ຍິນທາງບໍ່ລຸງເພິ່ນຕິດຕໍ່ມາຢູ່ ອາດຊິໄດ້ເຂົ້າມາຫາ ດຽວອັນນັ້ນຊິແຈ້ງບອກອີກເທື່ອໜຶ່ງ. ອ່ະ ມີລະ ເອົາໄວ້ຕົ້ມ. ໂດຍ ຂອບໃຈເດີ. ບໍ່ໄດ້ ນີ້ແຫຼະ ຕົ້ມຢູ່ຕົ້ມກິນເນາະ ອາຫານແບບມັນກິນງ່າຍ ລຽບງ່າຍພີ່ນ້ອງ. ນະ ມີ 3000. ເຂົາເຈົ້າຂາຍຫໍ່ເທົ່າໃດບໍ່? ຫໍ່ 3000. ມີຫໍ່ໜຶ່ງນີ້ໄດ໋. ໂດຍ. ແລະແມ່ນລຸ້ນ ໂອ້ ແພງຢູ່ເດ້ຊະເນາະ. ໄດ້ 3000. ອຶບ ເຂົ້າກິນນ້ຳແລ້ວບໍ່? ກິນມາແລ້ວອ້າຍ ກິນມາແລ້ວກໍເຂົ້າໄປພຸ້ນ ໄປຫາທາງບ້ານແກ້ງຫຼວງຫັ້ນນະ ອອກມາ ເຮົາຊິໄປວຽກພຸ້ນກ່ອນອີກ ທາງພຸ້ນລະ ທາງບ້ານສະແລວພຸ້ນລະບາດນີ້. ໄປວຽກຕໍ່ອີກກ່ອນ ບ້ານສະທຶມ ເຂົ້າພຸ້ນແດ່ ຫຼາຍໝ່ອງແດ່. ໂດຍ. ບໍ່ໄດ້ເຂົ້າມາແຕ່ເຫິງເລີຍ ກໍເລີຍແວະເຂົ້າມາກ່ອນ. ແມ່ພະລັກວ່າຢາກລ້ຽງໄກ່ ໃຫ້ລາວໄປເອົາ ບອກລາວເດີ ຄັນໄດ້. ຖາມຢູ່ ຖາມເຮົາຢູ່ ໃຫ້ລາວໄປເອົາ. ໂຕໜຶ່ງນີ້ແຫຼະ ຫຼາຍກໍບໍ່ໄດ້ຄືກັນ. ບໍ່ ອັນເຮົານັ້ນຢູ່ ເອົາມອບເງິນໃຫ້ທາງນ້ອງເພິ່ນຢູ່ ອັນ 600,000 ກີບ ອັນທາງ ອັນແມ່ເພິ່ນຝາກເງິນມາໃຫ້ 600,000 ກີບ 1000 ບາດ ແລ້ວໃຫ້ລາວຊື້ໄກ່ ໃຫ້ຊື້ເອົາແລ້ວໄປລ້ຽງ ແຕ່ວ່າຍັງບໍ່ທັນມີເວລາເຮັດຄອກຢູ່ ວ່າໄປເສຍຫຍ້າຢູ່ມື້ນີ້ກະ. ອັນທາງຜູ້ຜົວເພິ່ນກໍເອົາລູກມື້ນີ້ກະ ທາງ ເອົາໄປໂນດຈູ ແມ່ມັນເມືອລະ. ອັນນັ້ນແຫຼະ ເມືອແລ້ວ ເມືອມື້ວານນີ້ ເມືອວານນີ້ລະ ເມືອລາວ ທີແລກລາວວ່າຊິນອນ ຢາກໄດ້ໄກ່ຄໍນີ້ມັນຍັງຂາດຢູ່ ອັນແລ້ວນີ້ໄປເອົາ ລາວເມືອແລ້ວ ເມືອມື້ວານນີ້ ລາວນັ້ນກໍຄໍໄກ່ ຄໍໄກ່ ເມືອລ້ຽງ ແມ່ຂອງລາວ ວານຊືນນີ້ມານອນຢູ່ນີ້. ອໍ ເປັນໄຂ້ຕະຫຼອດ. ຖາມລາວຢູ່ ເຮົາແວະຫາລາວຢູ່ມື້ວານນີ້ກະ. ຈັ່ງວ່າສາຊັ້ນກະດຽວ ບັດເຂົ້າໄປແລ້ວ ດຽວຊິບອກລາວອີກເທື່ອໜຶ່ງເນາະ. ຄັນວ່າພໍໄດ້ໂຕໜຶ່ງແລ້ວກະຈັ່ງນັ້ນກະມີເງິນກະຈັ່ງຫາຊື້ອັນແຖວນີ້ໃກ້ໆນີ້ກະໄດ້ ນຳພີ່ນ້ອງແຖວນີ້ແຫຼະເນາະ. ໂຕໜຶ່ງ ໂຕໜຶ່ງເຮົາຊີ້ເຮືອນນີ້ ຄູ່ລະໂຕ ຄູ່ລະໂຕໄດ້ ໄກ່ນ້ອຍແຫຼະນ້ອງເອີຍ ແບບໃຫຍ່ເປັນແມ່ແລ້ວບໍ່ມີ. ໄກ່ພໍດີລ້ຽງຫັ້ນແຫຼະ ມັນຈັ່ງ ຫາກກະເປັນ 2-3 ເດືອນ ຄັນວ່າໃຫຍ່ຫຼາຍມັນກະຍາກ ເອົາພໍດີຊ່ຳລ້ຽງນີ້ ນີ້ໆ ຄາວໄດ້ຊ່ຳນີ້ນະ ລ້ຽງແຜ່ໄວ້ ມັນກະ ເນາະ. ແຕ່ເກົ່າອັນທາງເຮືອນແມ່ລາວຫັ້ນ ທາງບ້ານແມ່ລາວຫັ້ນຫຼາຍ ແຕ່ດຽວນີ້ຢູ່ໃສກໍເປັນພາກໝົດ ເປັນ ສ່ວນຫຼາຍເຮົາກິນແບບຊື້ອາຫານມາແຕ່ຕະຫຼາດ ມັນແບບໄກ່ປັ້ນ ມັນຕິດນຳຕົວນັ້ນແລ້ວເນາະ. ແມ່ນ ເຮົາກິນແລ້ວເຮົາຖິ້ມໄປເນາະ. ມັນຕິດ ມັນອັນນີ້ພີ່ນ້ອງ ໄດ້ຕິດ ບໍ່ເຫຼືອເລີຍ. ຄັນຢູ່ບ້ານຂ້ອຍນີ້ ຄັນຕິດນີ້ ເຮືອນຂ້ອຍກໍຕິດໄດ້ຢູ່ ປະມານແມ່ໜຶ່ງສອງແມ່ຍັງຢູ່. ຄັນຕິດນີ້ຕິດເບິດຄອກໂລດເດ້. ຄັນພວກນີ້ເຂົ້າອັນຕະລາຍເດ້. ແຕ່ວ່າຍັງລອດຢູ່ເດ້ເຮົາເດ້ ແຕ່ລະເທື່ອຍັງມີໂຕໜຶ່ງສອງໂຕ ໂຕແມ່ໂຕຜູ້. ໄກ່ຫວຽດ ນີ້ຊື່ລູກໄກ່ຫວຽດ. ນັ້ນລູກມັນໂຕສີດຳນັ້ນ. ນີ້ລູກມັນນີ້ ໂຕໜຶ່ງ 15 ພັນ ໂຕ 15,000 ກີບເນາະ. ເນາະ ສີ່ໂຕ ຕາຍສອງ ຍັງສອງ. ນັ້ນໂຕດຳນັ້ນກະດູກ. ນະ ເຕືອຈູນີ້ປຽດນະເບິ່ນ ກ້ວຍລະນະ ກ້ວຍເດ້. ເມືອນີ້ ເມືອນີ້ ເມືອຢ້ານ ບັດເມືອກ່ອນກໍໄດ້ ດຽວເຮົາຊິມາແວະເອົາໝາກມີ້ນຳເຈົ້າຢູ່ ແລ້ວມາວັນທີ 28 ຫຼື 29 ພຸ້ນແຫຼະ ວ່າຊິເມືອເຂົ້າພັນສາແດ່ນະ. ໂດຍ ເຮົາໄດ້ພັກກໍໃຫ້ເອື້ອຍເຈົ້າຕັດໃຫ້. ຈັ່ງວ່າຫັ້ນແຫຼະ ເມືອເຮັດບຸນເຮັດທານກ່ອນ ເຂົ້າພະເຂົ້າພັນສາເດ້ ເດືອນນີ້ແຫຼະ. ໂດຍ ດາວລະກັນ ດາວລະໂທນເດີ. ປາໃສ່ດາບອະ ນ້ຳກິນ ເນາະ. ເອົາ ສາມີແຕ່ວ່າຫັ້ນແຫຼະ ບັດນີ້ຊິໄດ້ເດີນທາງໄປວຽກຕໍ່ອີກກ່ອນເນາະ ແລ້ວດຽວຊິເຂົ້າມາຢ້ຽມຢາມໃໝ່. ບໍ່ໄດ້ກິນເຫຼົ້າກິນນ້ຳ. ກິນໂລດ ພາກັນກິນໂລດ. ເອົາ ຂອບໃຈຫຼາຍໆເດີ. ໂດຍ ບໍ່ເປັນຫຍັງ. ໂອ້ຍ ຫອມແທ້ນີ້ພີ່ນ້ອງເອີຍ. ເບິ່ງເນາະ ເບິ່ງກ່ອນ ດຽວອັນ ເນາະ ດຽວຊິມາພາໄປຝາກທາງຢູ່ເຮືອນລຸງເຮີມກ່ອນ ທີມງານຢູ່ຫັ້ນລະ ເຂົາເຈົ້າມັກກິນຢູ່ແລ້ວນີ້ກະ. ມາ ຊິໄດ້ລະແບ່ງກັນ ແບ່ງກັນກິນ. ຂອບໃຈຫຼາຍໆເດີ. ກັບກ່ອນບາດນີ້. ໄປ ດຽວພຸ້ນແຫຼະພີ່ນ້ອງເອີຍ ທາງຍິນພໍ່ລຸງເພິ່ນຕິດຕໍ່ມາຢູ່ເນາະ ເພິ່ນວ່າຊິໃຫ້ທາງໝູ່ແຊງມາຢ້ຽມມາຢາມເນາະ ເປັນຂອງຝາກຂອງຕ້ອນ ແຕ່ວ່າກະຟັງເບິ່ງພີ່ນ້ອງເອີຍເນາະ ແຈ້ງມາ ກໍຈັ່ງເຂົ້າມາຢ້ຽມຢາມທາງນ້ອງເພິ່ນໃໝ່ເນາະ. ປາໂດເນາະ ມື້ນີ້ແມ່ຍາຍສີເຮັດແລ້ວມື້ນີ້ພີ່ນ້ອງເນາະ ຖົງບັກໃຫຍ່. ໂອ້ ແຊບພີ່ນ້ອງເນາະ ບໍ່ມີຮອດຢາງເລີຍ ໝາກມີ້ລາວ ຄັກໆ ພີ່ນ້ອງເນາະ. ໄປເນາະ ມີແຕ່ວ່າຄືເກົ່າຄືເດີມເດີພີ່ນ້ອງເນາະ ແວະຢ້ຽມຢາມຖາມຂ່າວອັບເດດເນາະ ກໍບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ ຢ້ຽມຢາມຖາມຂ່າວໃຫ້ທາງປ້າລຸງ FC ໄດ້ຮັບໄດ້ຊົມເບິ່ງນຳກັນເນາະ. ສຸກທັງກາຍສະບາຍທັງໃຈ ທັງຜູ້ໃຫ້ ແລ້ວກໍທັງຜູ້ຮັບ ທັງຜູ້ເບິ່ງຜູ້ແຍງນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.